ະບາຍດີ. ສຳລັບຄລິບນີ້ ຂ້າພະເຈົ້າຈະມາແກ້ໃຫ້ເບິ່ງວິຊາແສງເລຂາຢູ່ໃນຂໍ້ທີ 6. ຂໍ້ທີ 6 ນີ້ເພິ່ນວ່າວາງສາມຈານຂະໜານກັນ ທີ່ວ່າຈານທີໜຶ່ງ ຈານ A ມີລັດສະໝີ 30, ຈານ B ມີລັດສະໝີ 20 ແລະ ຈານ C ມີລັດສະໝີ 10. ເມື່ອເຂົາເຈົ້າວ່າ ອີງຈານ A ນີ້ເປັ່ງແສງມາຫາຈານ B ກັບຈານ C ແນ່ນອນວ່າເມື່ອມັນຖືກຈານ B ຈານ B ຈະໃຫຍ່ກວ່າຈານ C ນີ້ ມັນຈະເກີດມີເງົາມືດເງົາມົວມາທາງນີ້. ແລ້ວຄຳຖາມທີ່ເຂົາເຈົ້າຖາມກໍຄືວ່າ ດຽວກ່ອນເນາະ ກໍຄືຈານ A ກັບຈານ B ນີ້ມັນຈະມີໄລຍະຫ່າງທີ່ຄົງຄ້າງຕະຫຼອດຄື 1.2 ແມັດ ແລະ ເຂົາເຈົ້າຖາມວ່າມັນຈະເປັນ ມີປາກົດການຫຍັງ ກໍຖ້າວ່າ C ນີ້ຢູ່ເງົາມືດເຕັມສ່ວນເນາະ ແລ້ວໄລຍະຫ່າງຈາກຈານ B ຫາຈານ C ແມ່ນເທົ່າໃດ? ແລ້ວຖ້າວ່າ C ຢູ່ເງົາມົວເຕັມສ່ວນ ກໍສະແດງວ່າມັນຢູ່ຈຸດນີ້ ແລ້ວມັນຈະມີໄລຍະຫ່າງຈາກຈານ B ນີ້ເທົ່າໃດ? ເຮົາຈະມາແກ້ເນາະ. ຂ້າພະເຈົ້າຈະມາແກ້ຂໍ້ກ່ອນ ເພາະວ່າຂ້າພະເຈົ້າເຫັນວ່າໄລຍະຫ່າງຈາກນີ້ເຮົາຊອກໄດ້ງ່າຍກ່ອນ ກໍຄືວ່າຕາມຫຼັກເກນຕາແຫຼະ ອັດຕາສ່ວນຈານ ລັດສະໝີຈານທີໜຶ່ງ ເຮົາໄດ້ 30 ມາສ່ວນດ້ວຍຂ້າງຈາກເມັດ O ຫາ A ຂີດ ກໍຄື 1.2 ມາບວກ B ຂີດ O ລັດສະໝີຈານທີສອງກໍຄື 20 ຊັງຕີເດີ ສ່ວນດ້ວຍ B O ຂີດ. ໂຕນີ້ຂ້າພະເຈົ້າຍັງບໍ່ແຕ້ມ ເພາະວ່າເຫັນວ່າມັນສາມາດຕັດກັນໄດ້ ກໍເລີຍບໍ່ແຕ້ມ. ສຸດທ້າຍເຮົາຈະໄດ້ 30 B ຂີດ O ຈະເທົ່າກັບ 20 B ຂີດ O ມາບວກເທົ່າກັບ 2.4 ບວກກັບ 24 ເນາະ 1.2 ຄູນ 20 ເປັນ 24. ຫຼັງຈາກນັ້ນກໍເຫັນວ່າ 10 B ຂີດ O ເທົ່າກັບ 24 ເຮົາເຫັນວ່າ B ຂີດ O ນີ້ເທົ່າກັບ 2.4 ແມັດ. ສະແດງວ່າຈານ B ກັບຈານ C ກໍລະນີວ່າຢູ່ເງົາມົວເຕັມສ່ວນ ມັນມີໄລຍະຫ່າງແມ່ນ 2.4 ແມັດ. ກ ໄກ່ຄືກັນເນາະ ເບິ່ງອັດຕາສ່ວນລະຫວ່າງຈານ B ກັບຈານ C ເຮົາເອົາລັດສະໝີຂອງຈານ B ກໍຄື 20 ສ່ວນດ້ວຍກັບໄລຍະຫ່າງແຕ່ B ຂີດຫາ O ນີ້ແມ່ນ 2.4 ທີ່ວ່າເຮົາແກ້ໄດ້ເລີຍ ກໍຍັງເຮົາໄດ້ຕົວປ່ຽນດຽວນີ້ກໍຄື x ເນາະ ສູນສາມາດຕັດກັນໄດ້ ກໍຄື x ຈະເທົ່າກັບ 1.2 x ນີ້ແມ່ນໄລຍະຫ່າງຈາກຈານ C ຫາຈອມນີ້. ຫຼັງຈາກນັ້ນເຮົາຈະຖອນໄດ້ B ຂີດເດ້ ເຮົາຮູ້ວ່າ B O ຂີດນີ້ນະ B ຂີດ O ນີ້ເທົ່າກັບ B ຂີດ C ຂີດ ບວກໃຫ້ x ເຮົາກໍຖອນຕາມນີ້ເດ້ B ຂີດ C ຂີດ B ຂີດ C ຂີດ ຈະເທົ່າກັບ B ຂີດ O ລົບ x ແທນຄ່າກໍຄື B ຂີດ O ນີ້ຈະແມ່ນ 2.4 ລົບເທົ່າກັບ 1.2 ກໍສະແດງວ່າເຮົາໄດ້ 1.2 ແມັດ. ອັນນີ້ແລ້ວເນາະ ກ ໄກ່ກັບ ຂ ໄຂ່ ແຕ່ວ່າມາເບິ່ງ ເຂົາເຈົ້າຍັງຖາມອີກເທື່ອໜຶ່ງວ່າ ຖ້າວ່າ ອັນນີ້ແມ່ນຄຳຖາມທ້າຍທີ່ເຂົາຈະຖາມ ຄືວ່າ ຖ້າວ່າ B ຂີດ C ຂີດນີ້ເທົ່າກັບ 0.6 ເດ້ ຈານ C ຈະຢູ່ໃສ? ເຂົາເຈົ້າຖາມແບບນີ້ ກໍສັງເກດຕາມນີ້ ເຮົາຮູ້ວ່າໄລຍະນີ້ຈາກ B ຂີດ C ຂີດນີ້ແມ່ນ 1.2 ຖ້າ 0.6 ໝາຍຄວາມວ່າຈານ C ນີ້ຈະຫຍັບມາດ້ວຍລັດສະໝີເທົ່າເກົ່າ ແຕ່ວ່າໄລຍະຫ່າງມັນແມ່ນ 0.6 ມັນຫຍັບມາທາງນີ້ ໝາຍຄວາມວ່າມັນຫຍັບມາຫາເງົາມືດ ກໍສະແດງວ່າຈານ C ຄິດເປັນຈານ C ເນາະ ອ້ອມນີ້ ຢູ່ເງົາມືດ ເພາະວ່າໄລຍະຫ່າງມັນນ້ອຍກວ່າໄລຍະຫ່າງເວລາມັນຢູ່ເງົາມືດເຕັມສ່ວນເດ້.